ທັກທາຍສະບາຍດີທຸກຄົນ, ມື້ນີ້ເຮົາຈະມາປູກເຫັດເຟືອງໂດຍທີ່ບໍ່ໃຊ້ເຟືອງເນາະ. ກ່ອນອື່ນໝົດ ເຮົາກະມາເອົາແປ້ງນີ້ແຫຼະ, ຕຽມແປ້ງ, ແປ້ງຕ້ອງເປັນແປ້ງມັນເດີທຸກຄົນ. ກ່ອນຈະເອົາແປ້ງລົງໄປເທ ເຮົາຕ້ອງຫົດນ້ຳໜານໃຫ້ມັນຊຸ່ມກ່ອນ ແລ້ວກະເທແປ້ງໃຫ້ມັນທົ່ວໝົດ. ແລ້ວເຮົານຳເອົາແປ້ງທີ່ເຮົາຈະປະສົມກັບນ້ຳເນາະ ມາປະສົມກັບນ້ຳອີກເຄິ່ງໜຶ່ງ ແລ້ວກະໂຄລົນໂຄລົນຈົນມັນເຂົ້າເນື້ອເຂົ້າໜັງມັນ ຫຼືວ່າໃຫ້ມັນລະລາຍເລີຍກະໄດ້ ຈົນມັນມຸ່ນໆພຸ້ນແຫຼະ. ເຮົາກະຕຽມແປ້ງອີ່ຫຍັງລຽບຮ້ອຍ. ຫຼັງຈາກນັ້ນເຮົາກະນຳແປ້ງທີ່ເຮົາປະສົມລຽບຮ້ອຍເນາະ ມາຫົດສວນອີກເທື່ອໜຶ່ງ, ຫົດຈົນມັນປຽກມັນຊື່ນພຸ້ນແຫຼະ. ຫົດໄປຫົດໄປພຸ້ນແຫຼະ ເພາະວ່າຄວາມຕ້ອງການເຮົາກະຄືແບບວ່າເຮົາຢາກໃຫ້ໜານເຮົານີ້ມັນຊຸ່ມທີ່ສຸດເນາະ. ຊຸ່ມຈົນວ່າມັນໝາດພຸ້ນແຫຼະ ເພາະວ່າເຮົາຈະຫົດແບບວ່າໃຫ້ມັນທົ່ວໝົດຫັ້ນນະ ບໍ່ໃຫ້ມັນຟູຈັກບ່ອນເລີຍ. ຫຼັງຈາກທີ່ເຮົາຫົດແລ້ວເນາະ ເຮົາຈະມານຳມັນ ບໍ່ວ່າຈະເປັນແປ້ງ ບໍ່ວ່າຈະເປັນຫົວເຊື້ອ ແລ້ວກະຕົວເລັ່ງຫົວເຊື້ອ ແລ້ວກະທີ່ສຳຄັນຄືເຊື້ອເຫັດເຟືອງເນາະ ທີ່ເຮົາໄດ້ຕຽມໄວ້ກະຄືນີ້ ຫົກກ້ອນເນາະ ເພາະວ່າຂະໜາດໜານເຮົາກະຄືຊິປະມານນັ້ນເນາະ ທີ່ຂ້ອຍກະໄວ້ຫັ້ນນະ. ອັນນີ້ມັນຈະເປັນແບບລຸ້ນທົດລອງຂອງຂ້ອຍເນາະ ວ່າມັນຈະໄປຮອດໃສ ວ່າມັນຊິເກີດຫຼືບໍ່ເກີດ ເຮົາກະມາເບິ່ງກັນອີກເທື່ອໜຶ່ງເນາະ. ກ່ອນອື່ນຂ້ອຍກະນຳເຊື້ອເຫັດເຟືອງທີ່ຂ້ອຍໄດ້ສັ່ງມາ ມາປະສົມຫົວອາຫານມັນນີ້ແຫຼະ ຕົວເລັ່ງອັນຫົວເຊື້ອຂອງເຫັດເຟືອງ ເຮົາກະໃສ່ແນວລະເຄິ່ງເນາະ. ອາຫານເສີມເຮົາກະໃສ່ແນວລະເຄິ່ງເຂົ້າໄປ ໃສ່ກະເອົານີ້ແຫຼະ ເຮົາວ່າເຮົາຊິກະເອົາສ່ຳໃດຫັ້ນນະ ເຮົາກະເອົາ ເພາະວ່າຂ້ອຍກະເອົາແນວລະເຄິ່ງແຫຼະ. ຫຼັງຈາກນັ້ນແປ້ງອີກ ເຮົາກະນຳມາ ເຮົາກະໃສ່ເຄິ່ງໜຶ່ງ ເພາະວ່າເຮົາຈະບໍ່ໄດ້ໃສ່ເບິດເນາະ ສ່ຳກັບ 12 ຫັ້ນແຫຼະ 12 ຫົວ ເຮົາກະກະເອົາແຫຼະ. ຫຼັງຈາກເຮົາເອົາສ່ວນປະສົມທີ່ເຮົາໄດ້ເທລົງໄປ ແລ້ວກະມາຄົນໃຫ້ມັນເຂົ້າກັນ ຈົນກວ່າເນື້ອໜັງມັນຊິເຂົ້າກັນໄປທັງເບິດຫັ້ນແຫຼະ. ເນື້ອຂອງເຫັດເຟືອງເນາະ ເຮົາຈະໂຄລົນ ໂຄລົນ ໂຄລົນຫັ້ນນະ ໃຫ້ມັນເຂົ້າກັນທັງເບິດ ຄັນຊັ້ນເຮົາໄປປູກມັນບໍ່ຂຶ້ນໃດ໋. ຫຼັງຈາກທີ່ເຮົາຕຽມເຊື້ອເຫັດເຟືອງແລ້ວ ເຮົາກະມາຕຽມນີ້ຕໍ່ ຄືຜັກຕົບບໍ ຖ້າໃຜມີກ້ານກ້ວຍກະສາມາດເອົາກ້ານກ້ວຍເນາະ ເພາະວ່າຂ້ອຍເອົາສອງຊະນິດເລີຍ ບໍ່ວ່າຈະເປັນກ້ານຜັກຕົບ ມາຝັກຈົນມຸ່ນໆພຸ້ນເນາະ ຕຽມໄວ້. ເຮົາກະກະເອົາປະລິມານຂອງມັນວ່າເຮົາຊິໄປໃສ່ສວນເຮົາເທົ່າໃດເທົ່າໃດເນາະ ແລ້ວແຕ່ຄົນຈະນຳໄປເຮັດເນາະ ວ່າຂະໜາດສວນເຮົາເທົ່າໃດ ເຮົາກະລອງກະເບິ່ງ. ຄືຂ້ອຍນະ ຂ້ອຍຈະໄດ້ສອບໜຶ່ງເລີຍນະ ຂ້ອຍເອົາມານີ້ບໍ່ແມ່ນໜ້ອຍໆ. ຫຼັງຈາກທີ່ເຮົາຕຽມໄວ້ແລ້ວໝົດ ບໍ່ວ່າຈະເປັນເຊື້ອເຫັດເຟືອງເນາະ ແລ້ວກະຜັກຕົບທີ່ເຮົາໄດ້ຕຽມໄວ້ເນາະ ເນົ່າ ແຮງເນົ່າແຮງດີໃດ໋ຜັກຕົບນີ້. ເຮົາຕັດມາ ຂ້ອຍໄດ້ຕັດສອງມື້ແລ້ວ ແຕ່ວ່າຂ້ອຍມາຕຽມໄວ້. ເຮົາຕຽມທຸກສິ່ງທຸກຢ່າງແລ້ວໝົດ ເຮົາກະເອົາຫົວເຊື້ອເນາະ ລົງໄປໂຮຍໃນໜານນະ ໃຫ້ມັນທົ່ວຈົນໝົດເດີ ບໍ່ໃຫ້ມັນມີບ່ອນໃດເລີຍນະ ເຫັດນະນະ.